ໂດຍຕອບສະໜອງຕາມການເຊື້ອເຊີນຂອງສະຫາຍ ເລ ມິງຮຶງ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ເດີນທາງໄປຢ້ຽມຢາມສາທາລະນະລັດສັງຄົມນິຍົມຫວຽດນາມຢ່າງເປັນທາງການ ແລະ ເຂົ້າຮ່ວມກອງປະຊຸມເວທີອະນາຄົດອາຊຽນຄັ້ງທີ 3 ໃນລະຫວ່າງວັນທີ 7 ເຖິງວັນທີ 9 ມິຖຸນາ 2026. ວັນທີ 7 ມິຖຸນາ 2026 ທີ່ຫ້ອງວ່າການລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ, ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນຢ່າງອົບອຸ່ນ ແລະ ຊົງກຽດ ໂດຍການເຂົ້າຮ່ວມຂອງສອງນາຍົກລັດຖະມົນຕີລາວ-ຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງທັງສອງຝ່າຍ. ຈາກນັ້ນ, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະ ກໍໄດ້ພົບປະສອງຝ່າຍກັບສະຫາຍ ເລ ມິງຮຶງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ຄະນະ. ໃນການພົບປະກັນຄັ້ງນີ້, ທັງສອງຝ່າຍໄດ້ແຈ້ງສະພາບການພາຍໃນປະເທດໃຫ້ກັນແລະກັນໄດ້ຮັບຊາບ, ສະແດງຄວາມຊົມເຊີຍຕໍ່ກັບບັນດາຜົນສຳເລັດໃນການພັດທະນາເສດຖະກິດສັງຄົມທີ່ສອງຝ່າຍຍາດມາໄດ້ໃນໄລຍະທີ່ຜ່ານມາ, ພ້ອມທັງຕີລາຄາສູງຕໍ່ກັບສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງພັກສອງລັດທີ່ໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງໃນໄລຍະທີ່ຜ່ານມາ, ໂດຍສະເພາະການຮ່ວມມືທາງດ້ານການເມືອງ ສືບຕໍ່ມີຄວາມໄວ້ເນື້ອເຊື່ອໃຈໜັກແໜ້ນ, ໝັ້ນທ່ຽງ ແລະ ນັບມື້ນັບມີຄວາມໃກ້ຊິດສະໜິດສະໜົມ, ເຫັນໄດ້ຈາກມີການພົບປະແລກປ່ຽນຄະນະຜູ້ແທນ ແຕ່ຂັ້ນສູນກາງຮອດທ້ອງຖິ່ນຢ່າງເປັນປົກກະຕິ. ອັນທີ່ພົ້ນເດັ່ນແມ່ນສອງເລຂາທິການໃຫຍ່ປະທານປະເທດລາວ-ຫວຽດນາມ ໄດ້ສຳເລັດການແລກປ່ຽນຢ້ຽມຢາມລັດຖະກິດເຊິ່ງກັນແລະກັນ ພາຍຫຼັງທີ່ສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ເຊິ່ງເປັນການຢືນຢັນເຖິງຄວາມສຳຄັນ ແລະ ບຸລິມະສິດຕົ້ນຕໍທີ່ມີຕໍ່ສາຍພົວພັນແບບພິເສດຂອງລາວ-ຫວຽດນາມ ທີ່ໜຶ່ງບໍ່ມີສອງໃນໂລກ. ສອງຝ່າຍຍັງໄດ້ຕີລາຄາສູງຕໍ່ກັບການພົວພັນຮ່ວມມືໃນດ້ານຕ່າງໆ ທີ່ໄດ້ຮັບການພັດທະນາເປັນກ້າວໆມາ, ເປັນຕົ້ນແມ່ນການຮ່ວມມືທາງດ້ານການປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານເສດຖະກິດ, ການຄ້າ, ເຕັກໂນໂລຊີ, ວັດທະນະທຳ, ສັງຄົມ, ການສຶກສາ ແລະ ດ້ານອື່ນໆ. ພ້ອມດຽວກັນນີ້, ທັງສອງຝ່າຍກໍຍັງໄດ້ເຫັນດີເປັນເອກະພາບໃນການເພີ່ມທະວີການຮ່ວມມືທາງດ້ານການເມືອງໃຫ້ໜັກແໜ້ນ, ເພີ່ມທະວີການຮັດແໜ້ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອຮ່ວມກັນຮັບມືກັບສິ່ງທ້າທາຍແບບໃໝ່, ສືບຕໍ່ຊຸກຍູ້ຂະແໜງການກ່ຽວຂ້ອງໃນການຈັດຕັ້ງປະຕິບັດຢ່າງມີປະສິດທິຜົນຕໍ່ບັນດາຂໍ້ຕົກລົງຂອງການນຳຂັ້ນສູງຂອງສອງພັກສອງລັດ, ກໍຄືບົດບັນທຶກການຮ່ວມມືຂອງບັນດາກະຊວງ, ຂະແໜງການຕ່າງໆ ທັງຢູ່ສູນກາງ ແລະ ທ້ອງຖິ່ນ, ໂດຍສະເພາະແມ່ນໝາກຜົນຂອງກອງປະຊຸມສອງກົມການເມືອງ ແລະ ຜົນຂອງກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ປາກົດຜົນເປັນຈິງ. ສືບຕໍ່ອຳນວຍຄວາມສະດວກໃຫ້ແກ່ການຄ້າ, ການລົງທຶນ, ເພີ່ມທະວີການຮ່ວມມືທາງດ້ານການສຶກສາ, ການສ້າງບຸກຄະລາກອນທີ່ມີຄຸນນະພາບໃຫ້ທ່ວງທັນກັບຍຸກສະໄໝໃໝ່, ສືບຕໍ່ປະສານສົມທົບກັນຢ່າງແໜ້ນແຟ້ນ ເພື່ອກະກຽມສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມ 2027 ທີ່ຈະມາເຖິງນີ້. ພ້ອມທັງສືບຕໍ່ເອົາໃຈໃສ່ ແລະ ເພີ່ມທະວີການໂຄສະນາ, ສຶກສາອົບຮົມກ່ຽວກັບທາດແທ້, ຄວາມໝາຍ ແລະ ຄວາມສຳຄັນຂອງສາຍພົວພັນພິເສດ ທີ່ມີໜຶ່ງບໍ່ມີສອງໃນໂລກ ລະຫວ່າງສອງປະເທດລາວ-ຫວຽດນາມ ໃຫ້ແກ່ຖັນແຖວພະນັກງານ ແລະ ປະຊາຊົນ, ໂດຍສະເພາະຄົນຮຸ່ນໃໝ່ທີ່ຈະສືບທອດພາລະກິດຂອງທັງສອງປະເທດໃນອະນາຄົດ. ນອກຈາກນັ້ນ, ທັງສອງຝ່າຍຍັງໄດ້ແລກປ່ຽນຄຳຄິດເຫັນຕໍ່ກັບສະພາບການພາກພື້ນ ແລະ ສາກົນ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ໃນໂອກາດນີ້, ສະຫາຍນາຍົກລັດຖະມົນຕີ ເລ ມິງຮຶງ ກໍໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ກັບການເດີນທາງມາຢ້ຽມຢາມໃນຄັ້ງນີ້, ເຊິ່ງເປັນຄັ້ງທຳອິດ ແລະ ປະເທດທຳອິດ ພາຍຫຼັງທີ່ສະຫາຍ ສອນໄຊ ສີພັນດອນ ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວອີກວາລະໜຶ່ງ ແລະ ເປັນການປະກອບສ່ວນອັນສຳຄັນເຂົ້າໃນການປົກປັກຮັກສາ, ເພີ່ມພູນຄູນສ້າງ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ການເປັນຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ, ລະຫວ່າງຫວຽດນາມ-ລາວ, ລາວ-ຫວຽດນາມອ້າຍນ້ອງ ໃຫ້ນັບມື້ນັບເກີດດອກອອກຜົນ ແລະ ແໜ້ນແຟ້ນຍິ່ງໆຂຶ້ນ. ຂະນະດຽວກັນ, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ກໍໄດ້ສະແດງຄວາມຂອບໃຈຢ່າງເລິກເຊິ່ງຕໍ່ກັບການຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ກັບການພົບປະກັນໃນຄັ້ງນີ້, ເຊິ່ງເປັນການສະແດງໃຫ້ເຫັນເຖິງການໃຫ້ຄວາມສຳຄັນເປັນພິເສດ ແລະ ຖືເປັນບຸລິມະສິດສູງສຸດໃນການປົກປັກຮັກສາ ແລະ ເສີມຂະຫຍາຍສາຍພົວພັນແບບພິເສດລະຫວ່າງລາວ-ຫວຽດນາມ, ຫວຽດນາມ-ລາວ ທີ່ເປັນມໍລະດົກອັນລ້ຳຄ່າ, ມີໜຶ່ງບໍ່ມີສອງໃນໂລກ ທີ່ໝັ້ນຄົງຂະໜົງແກ່ນຕະຫຼອດກາລະນານ. ພ້ອມດຽວກັນນັ້ນ, ສະຫາຍ ສອນໄຊ ສີພັນດອນ ຍັງໄດ້ຕາງໜ້າໃຫ້ແກ່ພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງມາຍັງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ຍາມໃດກໍຄຽງບ່າຄຽງໄຫຼ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອັນລ້ຳຄ່າ, ທັນການ ແລະ ມີປະສິດທິຜົນແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວມາໂດຍຕະຫຼອດ. ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ກັບການເປັນເຈົ້າພາບຈັດກອງປະຊຸມເວທີອະນາຄົດອາຊຽນຂອງຫວຽດນາມ ນັບແຕ່ປີ 2024 ເປັນຕົ້ນມາ, ເຊິ່ງປະສົບຜົນສຳເລັດຢ່າງຈົບງາມຕະຫຼອດມາ. ພາຍຫຼັງທີ່ສຳເລັດການພົບປະ, ສອງນາຍົກລັດຖະມົນຕີລາວ-ຫວຽດນາມກໍໄດ້ເຂົ້າຮ່ວມເປັນສັກຂີພະຍານໃນພິທີລົງນາມເອກະສານຮ່ວມມືຈຳນວນສີ່ສະບັບ ໃນຂົງເຂດການເງິນ, ຊົນເຜົ່າ ແລະ ສາສະໜາ, ການສຶກສາ, ຄົມມະນາຄົມ ແລະ ຂົນສົ່ງ. ໃນວັນດຽວກັນ, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ກໍໄດ້ໄປວາງພວງມາລາທີ່ອະນຸສາວະລີປະທານໂຮຈິມິນ, ອະນຸສາວະລີນັກຮົບນິລະນາມຫວຽດນາມ, ພ້ອມທັງເຂົ້າຮ່ວມງານລ້ຽງຕ້ອນຮັບຢ່າງເປັນທາງການ, ເປັນກຽດຈັດໂດຍສະຫາຍ ເລ ມິງຮຶງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ.